ຊົນລາວນີ້ເຂົ້າເຖິງຢາຍາກ ແພງ ບໍ່ສາມາດຊອກຢາໃຫ້ມັນຖືກຕ້ອງ ແລະ ເໝາະສົມກັບຄວາມເປັນຢູ່ຂອງເຂົາເຈົ້າ. ຂ້າພະເຈົ້າເອງຮ່ຳຮຽນທາງດ້ານວິຊາເພສັດຊະກຳ ແລະ ມີການຮ່ຳຮຽນເພີ່ມເຕີມທາງດ້ານການບໍລິຫານທຸລະກິດ ຈຶ່ງເປັນແຮງຈູງໃຈໃນການສ້າງທຸລະກິດສ່ວນຕົວ ເຊິ່ງເຫັນວ່າເປັນຂໍ້ໄດ້ປຽບໜຶ່ງໃນທຸລະກິດຂອງຕົນເອງ. ເລີ່ມສ້າງຕັ້ງນຳກັນກໍມີຕັ້ງແຕ່ທ່ານ ດຣ. ສົມພອນ ກັບຂ້າພະເຈົ້າເອງ. ຕອນເລີ່ມຕົ້ນທຳອິດກໍມີຄວາມທ້າທາຍຫຼາຍ ເພາະວ່າຕະຫຼາດນ້ອຍ ແຕ່ວ່າສັງຄົມ ຜູ້ບໍລິໂພກຕ້ອງການຄວາມຫຼາກຫຼາຍຂອງຜະລິດຕະພັນ ແລະ ສ່ວນໃຫຍ່ເຮົາກໍໄດ້ນຳເຂົ້າຈາກຕ່າງປະເທດ ເຊິ່ງກໍມີບັນຫາຫຼາຍ. ພວກເຮົາກໍຕ້ອງມີພະນັກງານທີ່ມີຄວາມສາມາດ, ມີວິຊາສະເພາະທາງດ້ານເພສັດຊະກຳ, ຕ້ອງມີສາງ ຫຼືວ່າສິ່ງອຳນວຍຄວາມສະດວກ ສາມາດເກັບຮັກສາຢາໄດ້. ມີຄວາມພາກພູມໃຈເປັນຢ່າງຍິ່ງທີ່ວ່າເປັນທີ່ເພິ່ງຂອງຄົນປ່ວຍໄດ້, ມີໂອກາດໄດ້ສະແຫວງຫາຢາດີໆ ເພື່ອມາປົວຄົນເຈັບໃຫ້ເຂົາເຈົ້າໄດ້ຫຼຸດຜ່ອນຈາກຄວາມທຸກ. ຮູ້ສຶກວ່າເປັນທຸລະກິດອັນໜຶ່ງທີ່ໃຫ້ຄວາມພາກພູມໃຈ. ການເຮັດທຸລະກິດຜ່ານມາ ພວກເຮົາກໍຖືວ່າເປັນສິ່ງທີ່ພູມໃຈ, ພວກເຮົາໄດ້ຜ່ານຜ່າຄວາມຫຍຸ້ງຍາກຕ່າງໆ. ສິ່ງສຳຄັນລະແມ່ນຜະລິດຕະພັນຢາຂອງເຮົາເປັນທີ່ຈົດຈຳຂອງທ່ານໝໍ, ຖືວ່າເປັນສ່ວນໜຶ່ງຂອງການປິ່ນປົວສຸຂະພາບຂອງປະຊາຊົນລາວ. ບໍລິສັດປາລະມີການຢາເນາະ ເປັນບໍລິສັດນຳເຂົ້າ ແລະ ຈັດຈຳໜ່າຍຜະລິດຕະພັນຢາໃນ ສປປ ລາວ. ພວກເຮົາຕັ້ງຢູ່ບ້ານດົງໂພນເລົ່າ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ປັດຈຸບັນນີ້ເຮົາກະມີຫຼາຍຮ້ອຍລາຍການໃນຫຼາຍໝວດໝູ່ຢາ, ເຊິ່ງພວກເຮົາເປັນຕົວແທນຈັດຈຳໜ່າຍຜູ້ດຽວໃນປະເທດລາວ. ຄ່ານິຍົມພວກເຮົາຈະມີຢູ່ຫ້າຢ່າງ ເປັນ mindset ຫຼືວ່າແນວຄວາມຄິດຂອງຄົນປາລະມີ. ອັນທີໜຶ່ງລະແມ່ນ integrity ພວກເຮົາເຊື່ອວ່າການຮັກສາຄຳເວົ້າ ຫຼືວ່າການຮັກສາສັນຍາຕ່າງໆ ເປັນຮາກຖານຂອງຄວາມເຊື່ອໝັ້ນເນາະ. ການມີວິໄນໃນຕົນເອງຈະສາມາດສ້າງໃຫ້ເຮົາຫັ້ນມີຜົນງານໃນລະດັບສູງ. ສອງລະແມ່ນຄວາມຮັບຜິດຊອບເນາະ responsibility. ພວກເຮົາຈະບໍ່ໄດ້ກ່າວໂທດປັດໄຈພາຍນອກບໍ ຫຼືວ່າຜູ້ຄົນອື່ນ. ພວກເຮົາຈະມີຄວາມເປັນເຈົ້າການໃນຕົວເອງ, ມີຄວາມຕັ້ງໃຈໃນການຮັບຜິດຊອບສ້າງຜົນງານຂອງຕົວເອງໃນລະດັບສູງ. ສາມລະແມ່ນ possibility ຫຼືວ່າຄວາມເປັນໄປໄດ້. ພວກເຮົາຈະເຫັນຄວາມເປັນໄປໄດ້ໃນທຸກສະຖານະການ, ຈະບໍ່ມີຂໍ້ຈຳກັດໃນການສ້າງຜົນງານ. ສີ່ເນາະ ແມ່ນ empowerment. ພວກເຮົາເຊື່ອວ່າທຸກຄົນມີຄວາມສາມາດ, ພວກເຮົາໃຫ້ຄວາມໄວ້ວາງໃຈກັບທຸກຄົນໃນການປະຕິບັດວຽກງານ, ເຊື່ອວ່າແຕ່ລະຄົນສາມາດສ້າງຜົນງານທີ່ດີໄດ້. ສຸດທ້າຍແມ່ນ freedom of expression ຫຼືວ່າອິດສະຫຼະພາບໃນການສະແດງອອກ. ເຮົາຈະສ້າງພື້ນທີ່ປອດໄພໃຫ້ກັບພະນັກງານທຸກຄົນໃນການສະແດງຄວາມຄິດເຫັນ ເພື່ອໃຫ້ຜົນງານມັນອອກມາດີທີ່ສຸດ ແລະ ກໍເປັນຕົວຂອງຕົວເອງ. ພວກເຮົາມີທີມງານທີ່ວ່າມີປະສົບການ ແລະ ມີຄວາມຊ່ຽວຊານໃນການເຮັດວຽກ ຕັ້ງແຕ່ການຄັດສັນຜະລິດຕະພັນ, ຂະບວນການນຳເຂົ້າ, ການຂຶ້ນທະບຽນຢາ. ນອກຈາກນັ້ນ, ພາຍໃນບໍລິສັດຂອງເຮົາເອງກໍມີ SOP ຫຼືວ່າມາດຕະຖານການປະຕິບັດວຽກ ແລະ ຕິດຕາມການນຳໃຊ້ຢາ, ເຊິ່ງກໍເປັນທີມທີ່ວ່າເຂັ້ມແຂງ. ພວກເຮົາມີຄວາມດີໃຈຫຼາຍທີ່ວ່າໄດ້ມີບົດບາດໃນການນຳເຂົ້າຢາທີ່ວ່າມີຄຸນນະພາບ ແລະ ປອດໄພເນາະ, ເຮັດໃຫ້ປະຊາຊົນມີທາງເລືອກຫຼາຍຂຶ້ນ, ໄດ້ເຂົ້າເຖິງຢາທີ່ມີຄຸນນະພາບ ແລະ ປອດໄພ. ເຮົາເຊື່ອວ່າເປັນສິ່ງທີ່ສາມາດສ້າງການປ່ຽນແປງ ແລະ ເຮັດໃຫ້ຄຸນນະພາບຊີວິດຂອງປະຊາຊົນດີຂຶ້ນແນ່ນອນ. ຂ້າພະເຈົ້າໄດ້ເຮັດວຽກມານີ້ ກໍຖືວ່າໄດ້ດົນນານສົມຄວນ, ອາຍຸກະສຽນແລ້ວກໍຕ້ອງໄດ້ມອບຜູ້ອື່ນ ຫຼືວ່າໂດຍສະເພາະແມ່ນລູກສາວສືບຕໍ່. ຖືວ່າເປັນນິມິດໝາຍທີ່ດີ ທີ່ເຂົາເຈົ້າກໍມີແນວຄິດໃໝ່, ມີນະວັດຕະກຳໃໝ່ ເພື່ອຂະຫຍາຍທຸລະກິດຂອງເຮົາໃຫ້ມັນດີ. ໃນຜ່ານມາ 4-5 ປີ ພວກເຮົາກໍເຫັນຜົນງານໄດ້ດີກວ່າ, ເພາະວ່າສະໄໝນີ້ໂລກມັນປ່ຽນໄປຫຼາຍ, ຜູ້ໜຸ່ມນ້ອຍມີຄວາມຮັບຮູ້ ແລະ ປັບຕົວໄດ້ໄວກວ່າເຮົາ. ບໍລິສັດປາລະມີການຢາເນາະ ຕ້ອງການທີ່ຈະຍົກລະດັບຄຸນນະພາບຊີວິດຂອງທຸກຄົນ ໂດຍຜ່ານການສະໜອງຜະລິດຕະພັນຢາທີ່ມີຄຸນນະພາບ. ພວກເຮົາມີຄວາມຕັ້ງໃຈຢາກມອບຄຸນຄ່າທີ່ດີໃຫ້ກັບຄົນອ້ອມຂ້າງຂອງເຮົາ, ບໍ່ວ່າຈະເປັນຄູ່ຄ້າ, ລູກຄ້າບໍ, ຜູ້ສະໜອງ, ພະນັກງານຂອງເຮົາເອງ ແລະ ກະແນ່ນອນແມ່ນສັງຄົມ.